ສະບາຍດີ, ພົບກັບການວິເຄາະແຜນທອງລາຍວັນປະຈຳມື້ວັນທີ 26 ເດືອນ 1 2026 ເນາະ. ມາວິເຄາະແຜນທອງໃຫ້ເປັນປະຈຳທຸກມື້ທຸກວັນ. ເປີດມາເຊົ້ານີ້ເນາະ ທອງດີດຂຶ້ນມາຢ່າງຮຸນແຮງ, ກໍຄືດີດມາທີ່ 5000 ລຽບຮ້ອຍເນາະ. ໃນທີ່ສຸດທອງກໍມາແຕະທີ່ 5000 ຫຼຽນ, ເຊິ່ງສູງທີ່ສຸດເລີຍ, ກໍຄືເກີດແກັບຂຶ້ນມາຢ່າງຮຸນແຮງເນາະ, ເປັນຜົນຍ້ອນຂ່າວໂດນັລ ທຣຳ ເຂົ້າປະກາດຍຶດກຣີນແລນເນາະ. ຕອນນີ້ກຳລັງຕັ້ງທັບໄປເລີຍ, ກໍເລີຍສົ່ງຜົນໃຫ້ທອງດີດຂຶ້ນມາຢ່າງຮຸນແຮງເນາະ, ຕອນຊ່ວງເສົາອາທິດ ຊ່ວງຕະຫຼາດປິດເນາະ. ເປີດມາວັນຈັນກໍເລີຍເຮັດໃຫ້ທອງເກີດກາບຂຶ້ນ, ກໍຄືເກີດການຂາດຂອງກາບເນາະ. ສ່ວນເຮົາຈະເທຣດຈັ່ງໃດວັນນີ້? ມາເບິ່ງທີ່ທາມເຟຣມ 15 ນາທີ. 15 ນາທີ ອາຈານຈະໃຫ້ແນວຮັບຢູ່ສາມແນວຮັບເນາະ, ກໍຄືໂຊນທີ່ມີໂອກາດທີ່ທອງຫຍໍ້ລົງມາເພື່ອໃຫ້ເຮົາບາຍຂຶ້ນໄປໄດ້, ໂດຍເປັນໂຊນຂອງແພັດເທີນຂາຂຶ້ນເລີຍ, ກໍຄືໄຮສູງສຸດຂອງມັນເປັນແນວຮັບທີໜຶ່ງ, ແນວຮັບທີສອງ ບ່ອນນີ້ ຈຸດທີ່ມັນເຄີຍລົງມາ, ແລ້ວກໍແນວຮັບທີສາມ ເປັນແນວຮັບເກົ່າບ່ອນນີ້. ເຊິ່ງເຮົາສາມາດຕີເທຣນລາຍໄດ້ແບບນີ້. ຖ້າກາບມາຈໍ້ໆແຖວເສັ້ນເທຣນລາຍ ກໍສາມາດເຂົ້າອໍເດີໄດ້. ແຕ່ຕອນນີ້ຍັງມີແຮງບາຍຢູ່ເນາະ, ເພາະຕອນເຊົ້າຕະຫຼາດເອເຊຍເປີດມາ ຄົນເຫັນທອງຂຶ້ນນີ້ກໍຢາກຈະບາຍຂຶ້ນ ຂຶ້ນເອົາ ຂຶ້ນເອົາເນາະ. ກໍບໍ່ຮູ້ວ່າມັນຈະຂຶ້ນຮອດໃສ, ເຮົາກໍມີແຕ່ກະໆໄວ້ວ່າ ອາດຈະຂຶ້ນຮອດແບບຕົວເລກສົມມຸດເປະໆເນາະ, ກໍຄືແຖວ 5050 5060 ຫຼືວ່າ 5070 ນີ້ ອາດຈະມາແຖວໆນີ້ແລ້ວເຮັດໃຫ້ກາບຫຍໍ້ລົງມາໄດ້. ສ່ວນມັນຈະຫຍໍ້ຮອດໃສ ເຮົາກໍບໍ່ຮູ້ເນາະ, ມີແຕ່ຖ້າວ່າກາບຫຍໍ້ລົງມາແລ້ວເກີດແພັດເທີນແຖວໆນີ້ ກໍສາມາດບາຍຂຶ້ນໄປໄດ້. ຕອນນີ້ກໍເປັນເທຣນຂາຂຶ້ນຢູ່ເນາະ, ເຮົາກໍຈະເນັ້ນບາຍຂຶ້ນໄປ ໄດ້ປຽບຫຼາຍກວ່າ. ສ່ວນໃຜເນັ້ນເຊລ, ຖ້າໃຜຢາກເຊລກໍສາມາດເກັບເຊລສັ້ນໆໄດ້, ເພາະວ່າເຊລມັນຄ່ອນຂ້າງເສຍປຽບເນາະໃນຈັງຫວະນີ້. ໂອເຄ, ສຳລັບມື້ນີ້ກໍມີເທົ່ານີ້ເນາະ, ເຮົາຈະໃຫ້ແຕ່ແນວຮັບມາສາມແນວຮັບ, ແລະສ່ວນແນວຕ້ານຈະມີແນວຕ້ານບ່ອນດຽວນີ້ເລີຍ. ຖ້າທະລຸຂຶ້ນໄປອີກກໍສາມາດຂຶ້ນໄປອີກໄດ້ເລີຍ ທີ່ 5010 ພຸ້ນແຫຼະ. ສຳລັບມື້ນີ້ກໍມີເທົ່ານີ້ເນາະ, ນີ້ພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ເປັນການປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ ແລ້ວກໍຄວນເກີດ PA ຫຼື ແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີ. ສຳລັບມື້ນີ້ກໍມີເທົ່ານີ້, ຂໍຂອບໃຈ.